ໄດ້ເວລາເຮັດແນວກິນອີກແລ້ວຫວາ? ແມ່ນ. ໝ່ອງເກົ່າໝ່ອງເດີມເນາະ. ກິນອັນນັ້ນ ຜັກມັນເຫຼືອໃນຕູ້ເຢັນ. ຜັກເຫຼືອແຕ່ມື້ວານຕິ? ແມ່ນ ຜັກເຫຼືອມື້ວານທີ່ເຮົາເຮັດອັນເອາະຊີ້ນ ກໍເລີຍວ່າຊິມາຊຸບ ເສຍດາຍມັນ. ເອີ ຜັກຫຳໝອຍບາດນີ້. ແມ່ນ ອັນນີ້ກໍຊິເອົາມາຊຸບ ແຕ່ວ່າຊິເອົາແຕ່ແບບການມັນ. ຊຸບຂ່າຫວາ? ແມ່ນ ຊຸບໃສ່ຂ່າ. ຊຸບຜັກລວມມິດແມ່ນບໍ່ນີ້? ແມ່ນ ນີ້ຜັກຂ່າ ງາມໆ ຢູ່ສວນເຮົາກໍມີ ແຕ່ວ່າບໍ່ໄດ້ໄປເກັບເອົາ. ພວກຜັກຂ່າ ພວກອັນນີ້ມັນຈະເປັນພວກທີ່ຊຸບຂ່າເນາະ. ແມ່ນ ຊຸບໃສ່ຂ່າ. ເຮົາຈະບໍ່ໃສ່ງາໃສ່ຫຍັງ ເພາະວ່າມັນຊຸບຂ່າມັນຈັ່ງຊິເຂົ້າກັນແມ່ນບໍ່? ແມ່ນ. ຊ້ອມກ່ອນ. ຊຸບເອງແມ່ນບໍ່ມື້ນີ້? ບໍ່. ເອົ້າ ຜູ້ໃດຊິຊຸບຊັ້ນນະ? ເຈົ້າແຫຼະຊຸບເນາະ. ເອົ້າ ຄືວ່າ ປ່ຽນກັນຕົວະ. ໂອ້ຍ ດຽວຊິກຽມໄວ້ໃຫ້ແລ້ວຊຸບເດີ. ໂອ້ ຄືວ່າຈັ່ງຊັ້ນ. ເອົາ ນັ້ນກໍເດັດໄວ້ບາດນະ ດຽວຊິມາຊຸບໃຫ້ກິນ. ແມ່ນ. ເພາະວ່າເບື່ອອັນຝີມືເຈົ້າຂອງ. ເບື່ອຝີມືເຈົ້າຂອງວ່າຕິ? ຢາກກິນແບບຄົນອື່ນເຮັດໃຫ້ກິນຫັ້ນນະ. ໂອ້ຍ ມັນກໍຊີມນຳກັນຄືເກົ່າຫັ້ນລະ ແຊບບໍ່ ແຊບບໍ່ ຄືເກົ່າຫັ້ນລະ. ຊີມເບິ່ງ ຊີມເບິ່ງ. ໂອ້ ມັນກໍຂຶ້ນກັບນ້ຳໜັກມືເດ້. ໂອ້ຍ ຊີມເບິ່ງ ແຊບແລ້ວບໍ່ ແຊບແລ້ວບໍ່? ເອົານັ້ນໃສ່ອີກບໍ່? ຄືເກົ່າຫັ້ນລະ ຜູ້ໃດເຮັດກໍຄືກັນ. ຊ້ອມກ່ອນ. ເອົາ ຊ້ອມໄວ້ຊິເຮັດໃຫ້ດອກ. ຄືຊິບໍ່ມີໃຜກິນເນາະ ຊຸບເນາະ ແມ່ນບໍ່? ເຂົາເຈົ້າບໍ່ກິນມັງ ແຕ່ວ່າອັນ ເຂົາເຈົ້າມັກແຕ່ລວກກິນມັນເນາະ ຜັກອັນນີ້. ແຕ່ວ່າອັນລູກໜ່ວຍມັນນະ ເຂົາເຈົ້າກິນຢູ່ເດ້ ບາງຄົນນະ ແຕ່ບາງຄົນກໍບໍ່ກິນ. ແຕ່ສ່ຳເຮົານີ້ກິນທັງຍອດ ກິນທັງຮາກ ກິນທັງໜ່ວຍ. ມັນແຊບ. ເອີ ເອົາ ຟ້າວເຮັດ ຊິຊຸບສູ່ກິນ. ແສງ ອັນນີ້ເຫັດອີ່ຫຍັງນີ້? ຈັກເຫັດອີ່ຫຍັງກໍບໍ່ຮູ້ ເບິ່ງແມ່ ນີ້ມັນເປັນຈັ່ງຊີ້. ເອົາ ເຫັດອີ່ຫຍັງ? ຜູ້ໃດຮູ້ເຫັດອີ່ຫຍັງບອກນ້ອງແສງແດ່ເດີ ຈັກແມ່ນເຫັດອີ່ຫຍັງ. ເຫັນກໍເລີຍວ່າຊິລອງມາຊຸບກິນອັນນີ້ ມັນຊິແຊບບໍ່ວະ? ເຫັດອີ່ຫຍັງເປັນຊັ້ນ? ບໍ່ຮູ້ ບໍ່ຮູ້ຈັກເຫັດ. ເຫັດອັນນັ້ນເດ້ ເຫັນຢູ່ໃນຕູ້ເຢັນ. ອັນນັ້ນເຫັດຫູໜູ. ອັນນີ້ເຫັດຫູໜູ ຄັນບ້ານເຮົາກໍເອີ້ນເຫັດສະນຸນ. ເອີ ເຫັດສະນຸນ ແຕ່ວ່າເຫັດອັນນີ້ບໍ່ຮູ້ແມ່ນເຫັດຫຍັງ. ເອີ ຜູ້ໃດເຫັດ ຜູ້ໃດ ພີ່ນ້ອງເຫັດອີ່ຫຍັງນີ້ ຜູ້ໃດຮູ້ຄອມເມັນມາບອກນ້ອງແສງແດ່ເດີ. ຈັກແມ່ນເຫັດ ອີ່ຫຍັງເປັນຊີ້ ແຕ່ກໍເປັນຕາແຊບຢູ່ດອກ ໃສ່ໂລດ. ທີແລກຄິດວ່າເປັນເຫັດນາງຟ້າ ແຕ່ວ່າບໍ່ແມ່ນເນາະ. ບໍ່ແມ່ນ. ຈັກເຫັດອີ່ຫຍັງ ເບິ່ງດູນີ້ ພີ່ນ້ອງເອີຍ ຜູ້ໃດຮູ້ບອກແດ່. ອັນນີ້ຈະເປັນພວກທີ່ສຸກຍາກເນາະ ເຮົາກໍຊິມາລວກກ່ອນ ພວກເຫັດເນາະ. ເຫັດອີ່ຫຍັງກໍບໍ່ຮູ້ເນາະ. ບໍ່ຮູ້. ເຫັດອີ່ຫຍັງບໍ່ຮູ້ ບໍ່ຮູ້ວ່າເຫັດອີ່ຫຍັງ ພີ່ນ້ອງເອີຍ. ຈັກເປັນກິນບໍ່ເປັນກິນ. ເອີ ອັນນີ້ເຫັດຫູໜູ ແມ່ນ ເອົາໃສ່ໄປແລ້ວ ຈັກເຫັດອີ່ຫຍັງບໍ່ຮູ້ດອກ ແຕ່ວ່າກໍຊິເປັນກິນຢູ່ລະ ບໍ່ຊັ້ນຍາຍລາວກໍຊິບໍ່ເອົາມາເນາະ. ແມ່ນ. ຜູ້ໃດຮູ້ບອກແດ່ເດີ ພີ່ນ້ອງເດີ. ສຸກແລ້ວບໍ່ນະ? ສຸກແລ້ວ ດຽວເຮົາກໍຊິເອົາຜັກລົງບາດນີ້. ເອົາຜັກລົງກ່ອນເດີບາດນີ້ ເພາະວ່າໂຕນີ້ມັນສຸກຍາກ ເຮົາກໍໃສ່ກ່ອນ. ມື້ນີ້ຮູ້ສຶກວ່າຂີ້ຄ້ານຊຸບ ກໍເລີຍເອື້ອຍຊຸບ. ນ້ອງແສງວ່າເບື່ອຝີມືເຈົ້າຂອງວ່າຊັ້ນ. ຄືຕຳບັກຫຸ່ງຄືກັນ ແບບວ່າຕຳກິນແຕ່ອັນເຈົ້າຂອງ ແລ້ວຄືວ່າບໍ່ຮູ້ສຶກວ່າບໍ່ຢາກກິນ. ຝີມືເຈົ້າຂອງຕົວະ ມັນແຊບ. ອັນນີ້ກໍຜັກປະສົມປະສານເນາະ. ຜັກລວມມິດຫັ້ນລະເນາະ. ຈັກມີຜັກຂາດ ຫອມເປກໍມີ ຜັກຂາດກໍມີ ໝາກແຂ້ງ ໝາກອຶນ້ອຍ ມີໝົດ. ວ່າແຕ່ຜັກລະກິນໄດ້ໝົດ. ອັນນີ້ມັກກິນຊຸບຜັກແຮງ. ຜັກເຮົາມັນຫຼາຍເດ້ມື້ນີ້ນະ ມື້ວານຊື້ມາຫຼາຍໂພດເນາະ. ແມ່ນ. ເຫຼືອເຮົາກໍເຮັດກິນໃໝ່. ມັກກິນຊຸບຜັກ ອັນຊຸບຜັກນີ້ກິນບໍ່ເບື່ອ ກິນໄດ້ຕະຫຼອດ. ກິນບໍ່ເບື່ອ ແລ້ວກິນຍາມໃດກໍແຊບ. ອັນໃດເຮົາກໍເອົາມາຊຸບໃສ່ກັນ ແຕ່ວ່າເຮົາກໍຕ້ອງເບິ່ງວ່າອັນໃດມັນເຂົ້າກັນໄດ້ບໍ່ ຖ້າອັນໃດມັນບໍ່ເຂົ້າກັນ ເຮົາກໍຈະບໍ່ເອົາເນາະ. ອັນນີ້ຊຸບເນາະ. ຊຸບໃສ່ຫຍັງນີ້? ມື້ນີ້ເຮົາຊິຊຸບໃສ່ຂ່າ. ຊຸບໃສ່ຂ່າ ເພາະວ່າ ແມ່ນ ເພາະວ່າແຕ່ ເອົາ ບໍ່ໃສ່ຂີງກັບງາ? ບໍ່ ເພາະວ່າແຕ່ລະເທື່ອເຮົາຊຸບໃສ່ຂີງໃສ່ງາຫຼາຍແລ້ວ ແຕ່ວ່າອັນນີ້ມັນເປັນພວກຊຸບໃສ່ຂ່າ ເຮົາຊິຊຸບໃສ່ຂ່າ. ຜັກອັນນີ້ຕ້ອງຊຸບໃສ່ຂ່າ ແມ່ນ ຜັກຂາດເນາະ. ແມ່ນ ຜັກອັນເນີ້ຍ ຜັກຂາດ ຫຼືວ່າຊະອົມນີ້ ມັນຕ້ອງໃສ່ຂ່າ. ທີ່ຈິງມັນຕ້ອງມີຜັກຫວານເນາະ. ແມ່ນໆ ຜັກຫວານ ແມ່ນ ແລ້ວກໍໜໍ່ຂ່າ ແລ້ວກໍໝາກແຂ້ງນະ ມະເຂືອພວງໃສ່ນຳກັນ ແຊບ. ແຕ່ວ່າເຮົາບໍ່ມີດອກ ຫາຍາກ ໄດ້ສ່ຳນີ້ແຫຼະເນາະ. ໄປ ສຸກແລ້ວຕິ? ສຸກແລ້ວ ແລ້ວເຮົາກໍຊິເອົາຂຶ້ນເລີຍ. ຫຼາຍໆເນາະ. ຫຼາຍຢູ່ເດ້. ວ່າເຮັດໜ້ອຍໆກໍໄດ້ຫຼາຍເນາະ. ສ່ວນຫຼາຍກໍກິນແຕ່ສອງຄົນ ເພາະວ່າ ແມ່ນ ອັນຢູ່ພີ້ເຂົາບໍ່ມັກກິນຊຸບຜັກ. ແມ່ນ ເພິ່ນບໍ່ຄ່ອຍກິນກັນດອກ. ແມ່ນ ມີແຕ່ສອງເອື້ອຍນ້ອງນີ້ລະມາກິນນະ. ແບບເຮົາແບບມາຢູ່ພີ້ກໍຢາກກິນແບບອາຫານແບບເໜືອໆ ຄືຈັ່ງບ້ານເຮົາກໍເລີຍເຮັດກິນ. ໄປ ໄປ ໄປຊຸບເລີຍ. ຊຸບກັນເລີຍບາດນີ້. ອັນນີ້ກໍຈະເປັນເຄື່ອງທີ່ເຮົາຕຳໄວ້ເນາະ. ອັນນີ້ກໍຈະເປັນຂ່າກັບໝາກພິກ ເຮົາຕຳໄວ້. ເຮົາໃສ່ແຄ່ນີ້ ເຮົາບໍ່ໃສ່ຫຼາຍ. ແມ່ນ ຊິເປັນຂ່າ ເຮົາກໍໃສ່ເລີຍນີ້. ຄັນຜູ້ໃດບໍ່ມັກເຜັດບໍ່ຕ້ອງໃສ່ຫຼາຍໄດ້ແລ້ວ. ນີ້ ເຄື່ອງປຸງເຮົາກໍມີແຕ່ອັນນີ້ ເກືອ ໃສ່ເກືອ ແຕ່ວ່າບໍ່ໃສ່ຫຼາຍ ເພາະວ່າຂ່າມັນບໍ່ມັກເກືອ ພວກນີ້ບໍ່ມັກເກືອ. ໃສ່ ໃສ່ໄດ້ສ່ຳນີ້. ແມ່ນ ນີ້ ໂອ້ ໃສ່ຫຼາຍແຊບຫຼາຍ ບໍ່ໃສ່ບໍ່ແຊບຈ້າ. ບາດນີ້ ອີ່ຫຍັງລະນີ້? ເຮັດຫຍັງລະມື້ນີ້? ຊຸບຜັກຈ້າ. ໃຫ້ອີແສງເຮັດລະ. ໂອ້ ມື້ນີ້ອີແສງມັນວ່າເບື່ອ ຝີມືເຈົ້າຂອງວ່າຊັ້ນ. ໂອ້ ມັນຊິເປັນຕາກິນຢູ່ມື້ນີ້. ໂອ້ຍ ໂອ້ຍ ຄືວ່າຈັ່ງຊັ້ນ. ຊຸບຜັກວ່າຕິ. ແມ່ນ. ເອີຍ ເວົ້າປານບໍ່ເຄີຍກິນເນາະ. ກໍເຄີຍຢູ່. ແຕ່ກີ້ຢູ່ກັນສອງຄົນກໍຄືວ່າມີແຕ່ເມຍນີ້ລະເຮັດໃຫ້ກິນນະ. ຄືຈັ່ງນ້ອງເຮັດບໍ່? ບັດຍາມນີ້ຢາກແຕ່ໃຫ້ນ້ອງແສງເຮັດໃຫ້. ໂອ້ຍ ກໍມີແຕ່ມັນເຮັດເນາະ. ເອົາ ລອງເບິ່ງດູ ຝີມືເປັນຈັ່ງໃດ ຍັງອະລ່ອຍຄືເກົ່າບໍ່? ນີ້ ມາເບິ່ງພີ່ນ້ອງ. ຊຸບຜັກນີ້ຕ້ອງເອົາມືຂະຫຍຳເນາະ. ແມ່ນ. ຕ້ອງຫຍຳໆ ມັນຈັ່ງຊິເຂົ້າເຄື່ອງເດີພີ່ນ້ອງ. ມັກຕ້ອງໃສ່ເຫັດແດ່ລອບນີ້. ແມ່ນ. ຈັກເຫັດອີ່ຫຍັງກໍບໍ່ຮູ້ແໝ. ເຫັດອີ່ຫຍັງກໍບໍ່ຮູ້ຄືກັນ. ເຫັດຫຍັງກໍບໍ່ຮູ້ຕິ. ຮູ້ແຕ່ວ່າມັນເປັນກິນຢູ່ລະ. ມັນເປັນກິນຢູ່. ເອົາຊີມເບິ່ງບາດນີ້. ເອົາຊີມ. ເອົາ ຂະຫຍຳທາງພຸ້ນນຳແດ່. ຜັກຂ່ານີ້ມີປະໂຫຍດຫຼາຍເດ້. ແມ່ນ. ຜູ້ໃດທີ່ວ່າເບື່ອແບບວ່າຜັກຂ່ານະ ກໍລອງເອົາມາຊຸບເບິ່ງເດີ. ແມ່ນ. ແຊບ. ຕ້ອງໃຫ້ພໍ່ກິນ ລາວກຳລັງຮັກສຸຂະພາບ ອາຫານເພື່ອສຸຂະພາບ. ນີ້ ອັນນີ້ສຸກແລ້ວ ມາເບິ່ງໃກ້ໆ ພີ່ນ້ອງ. ນີ້ເປັນຕາແຊບບໍ່? ເປັນຕາແຊບ. ຜູ້ໃດທ່ານເຄີຍກິນໄປເຮັດຕາມເບິ່ງເດີຈ້າ. ຊຸບຜັກເມືອງລາວ. ແຊບເດີ ຊຸບຜັກ. ອ່ະ ມາ ຊີມເບິ່ງ ຊີມເບິ່ງ ມານີ້. ຂໍອະນຸຍາດບາດຄຳພີ່ນ້ອງ ໃສ່ມືກ່ອນ. ຕ້ອງ ແຊບ. ຕ້ອງບາຍເຂົ້າ. ແອບ ແອບ ແອບ. ແຊບ ແຊບ. ເຊົາໆ ຊີມຫຼາຍ ຫິວເຂົ້າ. ແຊບ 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 ແຊບ. ບໍ່ດຽວ ແຊບຫຼາຍ. ຊິຫິວເຂົ້າ ຊິກິນເຂົ້າ. ແຊບຢູ່ຕົວລະ. ແຊບໆ ພີ່ນ້ອງ ແຊບ. ຜູ້ໃດຢາກລອງໄປເຮັດຕາມເບິ່ງເດີຈ້າ. ແຊບໆ ເປັນຕາແຊບບໍ່? ຄອມເມັນມາບອກແດ່ເດີຈ້າ. ໂອເຄ ກິນ.